ທຸກຄົນ ມື້ນີ້ເນາະ ເຮົາຢູ່ບ້ານສົບອິເກົ່າ ເພາະວ່າເຮົາມາກິນບຸນກິນຈຽງເນາະ. ຄລິບທີ່ແລ້ວເຮົາໄປເບິ່ງເຂົາເຈົ້າຫຼິ້ນດົນຕີຂອງຊົນເຜົ່າອາຄາເນາະ ໂອ້ ເຮືອນຈົນອີຫັກທຸກຄົນ. ຄລິບທີ່ແລ້ວທີ່ບ່າວເຕ້ຖ່າຍ ມື້ນີ້ບ່າວເຕ້ຊິພາທຸກຄົນໄປເບິ່ງເຂົາແບ່ງຊີ້ນແບ່ງຫຍັງກັນເນາະ ຫຼັງຈາກມີການລົ້ມຄວາຍແລ້ວ. ເຮົາຢູ່ເຮືອນໃນບ້ານເດີ ເຈົ້າຄື ໄປທຸກຄົນ ເຮົາໄປເບິ່ງກັນເລີຍ ແລ້ວກໍບ່າວເຕ້ຊິຖ່າຍບັນຍາກາດແຖວກາງບ້ານເນາະທຸກຄົນເນາະ ໃຫ້ທຸກຄົນເບິ່ງ. ໄປ ເອົາທຸກຄົນ ຕອນນີ້ເຮົາເດີນທາງໄປເບິ່ງເຂົາເຈົ້າແບ່ງຊີ້ນແບ່ງຫຍັງກັນເນາະ. ບໍ່ວ່າກັນເດີ ເພາະວ່າຄລິບທີ່ແລ້ວກໍຕິດເລື່ອງສ້າງລາຍໄດ້ບໍ່ໄດ້ ແຕ່ວ່າຄລິບນີ້ບ່າວເຕ້ມາຖ່າຍບັນຍາກາດງາມໆໃຫ້ FC ໄດ້ເບິ່ງເນາະ. ມື້ນີ້ຈະເປັນມື້ບຸນກິນຈຽງ ຫຼືວ່າບຸນປີໃໝ່ຂອງຊົນເຜົ່າອາຄາເນາະ. ອັນນີ້ກໍຈະເປັນເຮືອນຂອງຊົນເຜົ່າອາຄາເດີ. ນີ້ເນາະ ເຮືອນກໍຈະເປັນປະມານນີ້ ເພາະວ່າຢູ່ເຂດນີ້ມັນຢູ່ໄກຕົວເມືອງແດ່ ແລ້ວກໍມັນຈະຢູ່ຈຸດສູງ ແລ້ວກໍອາກາດກໍເລີຍໜາວໜາວທຸກຄົນ ເຢັນເລີຍຕອນນີ້ ຕ້ອງໄດ້ຜິງໄຟໃຫ້ຄວາມອົບອຸ່ນທຸກຄົນ. ນີ້ເນາະ ຈະມີແບ້ມີຫຍັງຢູ່ກາງບ້ານເດີ ເພາະວ່າເຂົາເຈົ້າຈະລ້ຽງແບບປ່ອຍເລີຍເນາະ ບໍ່ໄດ້ເຮັດຄອກເຮັດຫຍັງໄວ້ລະ ເຂົາເຈົ້າຈະລ້ຽງແບບປ່ອຍເລີຍ. ເຮືອນເຂົາເຈົ້າຢູ່ແຖວນີ້ຄ່ອນຂ້າງຈະດີເນາະທຸກຄົນເນາະ. ນີ້ ຄົນເຖົ້າໂອ້ລົມກັນນະ ນັ່ງຜິງໄຟ. ນີ້ຈະເປັນພີ່ນ້ອງບ້ານກໍເສື້ອແດງເນາະທຸກຄົນເນາະ ທີ່ບ້ານອາຄາເສື້ອແດງ. ນີ້ເນາະທຸກຄົນ ຄົນເຖົ້າກໍຈະຜິງໄຟແບບນີ້ລະ ເພາະວ່າມັນໜາວ ແລ້ວກໍໄດ້ຜິງໄຟຕອນເຊົ້າໆເລີຍ. ນີ້ແຫຼະ ອາຍຸເທົ່າໃດລະບໍ? ຈັກປີອະ? 83 ແລ້ວ. ດຽວຂ້ອຍໄປເບິ່ງເຂົາກັນນະ ໄປພຸ້ນນະ ແລ້ວໄປ ດຽວຄ່ອຍມາຫຼິ້ນ. ອໍ ຖືວ່າອາຍຸ 82 83 ປີແລ້ວທຸກຄົນ ຖືວ່າອາຍຸຍືນຍາວເນາະ ເປັນຄົນເຖົ້າຄົນແກ່ຢູ່ບ້ານສົບອິເກົ່ານີ້ທຸກຄົນເນາະ. ຕອນເຊົ້າໆ ເຂົາເຈົ້າກໍມາໃສ່ນ້ຳກອກ ກໍຈະປະມານນີ້ ນ້ຳກອກແຕ່ກ່ອນ. ອັນນີ້ຈະເປັນນ້ຳກອກອັນໄດ້ຮັບການຊ່ວຍເຫຼືອຈາກໂຄງການເດີ ແຕ່ກ່ອນເນາະ ນ້ຳລິນນີ້ນະ. ລ້າງໜ້າ ລ້າງໜ້າ ລັບແຂ້ວ ລັບແຂ້ວເລີຍ ຂາຄວາຍນີ້ ລັບແຂ້ວແລ້ວ ບໍ່ລັບແຂ້ວແລ້ວຈັກໜ້ອຍກິນ. ມື້ນີ້ບຸນປີໃໝ່ອາຄານະ ມື້ນີ້ມື້ທີສາມ ສາມຕົວເດີ ສາມຕົວແລ້ວ ມື້ວານງົວ ມື້ຊືນນີ້ຕົວໝູ ຄວາຍ. ນີ້ນະ ຈະເປັນນາຍຄູປະຈຳຢູ່ບ້ານສົບອິເລີຍທຸກຄົນ. ນີ້ເນາະທຸກຄົນ ອັນນີ້ຈະເປັນອັນຂ້າງບ້ານເນາະ ບ່າວເຕ້ອອກມາຖ່າຍບັນຍາກາດງາມໆໃຫ້ທຸກຄົນເບິ່ງນີ້ ນີ້ເນາະ ຢູ່ຂ້າງໆບ້ານນະ ບ້ານສົບອິເດີທຸກຄົນ. ຫາກວ່າຜູ້ໃດຢາກມາຫຼິ້ນມາທ່ຽວກໍໄດ້ເນາະທຸກຄົນເນາະ ບ້ານສົບອິເກົ່າ ບັນຍາກາດດີໆ ເຢັນ. ແຕ່ວ່າຜູ້ໃດມາແຕ່ເຂດໄກກໍຢ່າລືມເອົາເສື້ອເອົາຫຍັງມາແດ່ເນາະ ເພາະວ່າມັນຈະເຢັນໜາວໂພດ. ອັນນີ້ຈະເປັນເດີ່ນເຕະບານເຂົາເຈົ້າເນາະ ບ່າວເຕ້ພາໄປເບິ່ງໂຮງຮຽນທຸກຄົນ. ນີ້ຈະເປັນເຮືອນຄົວເກົ່າຂອງອັນໂຮງຮຽນເນາະທຸກຄົນ. ນີ້ເນາະ ຈະເປັນໂຮງຮຽນຂອງເຂົາເຈົ້າເນາະທຸກຄົນ. ນີ້ຄືຄລິບກ່ອນໜ້ານັ້ນ ບ່າວເຕ້ເຄີຍຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ນີ້ຈະເປັນໂຮງຮຽນເຂົາເຈົ້າເນາະ ມີສອງຫ້ອງຢູ່ຫ້ອງດຽວກັນເລີຍທຸກຄົນ. ແລ້ວກໍຈະມີທຸງຊາດ ນີ້ເປັນເອກະລັກເນາະ. ຫາກວ່າມີໂຮງຮຽນບ່ອນໃດກໍຕ້ອງມີທຸງຊາດຢູ່ບ່ອນນັ້ນ. ເ ຂົາເຈົ້າຈະອ້ອມເນາະ ບໍ່ ເຂົາເຈົ້າອັນໃສ່ຂະແຈເຂົ້າໄປບໍ່ໄດ້ເດີ. ແຕ່ວ່າປິ່ນເຂົ້າໄປໄດ້ຢູ່ ແຕ່ວ່າເປັນ ຢ້ານເຂົາເຈົ້າເວົ້າໃຫ້ເນາະ. ຫຼັງຈາກລົ້ມຄວາຍແລ້ວກໍນີ້ ຕອນນີ້ກຳລັງຈັດການຢູ່ເນາະ ເນາະ ວິຖີຊີວິດແບບຄົນຢູ່ຊົນນະບົດນີ້ຈະປະມານນີ້. ມີຫຍັງເຂົາເຈົ້າກໍແບ່ງກັນເນາະທຸກຄົນ. ອາກາດດີມື້ນີ້. ຕອນນີ້ເລີ່ມແບ່ງເປັນສ່ວນເປັນສ່ວນແລ້ວ ເພາະວ່າມີ 19 ຫຼັງຄາເຮືອນ ແລ້ວຈະແບ່ງເປັນເກົ້າຄູ່ເນາະທຸກຄົນເນາະ. ນີ້ ນີ້ເນາະ ບັນຍາກາດໃນການແບ່ງຊີ້ນແບ່ງຫຍັງກັນທຸກຄົນ. ຈະແບ່ງກັນໃຫ້ມັນໄດ້ທົ່ວເຖິງໝົດທຸກຄົນເນາະ ບໍ່ວ່າເປັນຊີ້ນ ຫຼືວ່າດູກ. ນີ້ເນາະ ຈະມີ ສອງ ສີ່ ຫົກ ແປດ 10 11 11 ກອງຕອນນີ້. ຢູ່ຫັ້ນເປັນພະແນກເຂົາເຈົ້າເຮັດຕັດຢູ່ ຊ່ວຍກັນຄົນລະໄມ້ລະມືເນາະທຸກຄົນນີ້. ນີ້ເນາະທຸກຄົນ ຕອນນີ້ແບ່ງເປັນຄົບໝົດແລ້ວເນາະ ແຕ່ເນາະ ຈະມີເບື້ອງນີ້ຈະເປັນຊີ້ນເດີ ແລ້ວກໍເບື້ອງຫັ້ນຈະເປັນອັນກະດູກຫຍັງເນາະ ນີ້ເນາະທຸກຄົນ. ເບື້ອງຫັ້ນຈະເປັນກະດູກຫຍັງ ແລ້ວກໍເບື້ອງນີ້ຈະເປັນຊີ້ນເນາະ ນີ້ເນາະ. ນີ້ຄືວິຖີຊີວິດແບບລຽບງ່າຍຢູ່ ຄົນຢູ່ເຂດຊົນນະບົດເນາະ ກໍຈະປະມານນີ້ທຸກຄົນ. ຢູ່ແບບງ່າຍໆ ແບ່ງກັນກໍແບ່ງເປັນພູດແບບນີ້ ບໍ່ວ່າກັນເດີ ນີ້ເນາະທຸກຄົນ. ຫາກວ່າຜູ້ໃດເບິ່ງແລ້ວກໍບໍ່ມັກກໍບໍ່ວ່າກັນເນາະທຸກຄົນເນາະ. ນີ້ ເພາະວ່າໝູ່ບ້ານເຂົາເຈົ້ານີ້ຈະຢູ່ໄກຕົວເມືອງເນາະທຸກຄົນເນາະ ແລ້ວກໍຈະມີແຕ່ໂຊລາເຊວ ບໍ່ມີໄຟຟ້າ ສັນຍານໂທລະສັບກໍບໍ່ມີອີກທຸກຄົນ. ມີແຕ່ຕັ້ງໂຕະໄດ້ເປັນບາງບ່ອນ ບາງບ່ອນກໍບໍ່ໄດ້. ນີ້ເນາະ ໝູ່ບ້ານອາຄາ. ເບິ່ງຫັ້ນກໍຈະເປັນຊາວໜຸ່ມບ້ານນະທຸກຄົນເນາະ ແຕ່ງກິນ ແຕ່ງກິນຢູ່ເບິ່ງຫັ້ນເນາະ. ແລ້ວກໍເບິ່ງນີ້ຈະມີການແບ່ງຊີ້ນແບ່ງຫຍັງກັນ. ໃກ້ຈະເລີ່ມແລ້ວທຸກຄົນ ຕອນນີ້ຖືວ່າແລ້ວເນາະ ລໍຖ້າຄົນມາຄົບແລ້ວກໍແບ່ງກັນເລີຍ. ແບ່ງເພຍກັນຢູ່ເດີ ຍັງບໍ່ແລ້ວງ່າຍໆເດີຕອນນີ້. ແບ່ງເທື່ອລະຢ່າງ ອັນໃດດີໆກໍແບ່ງໃຫ້ເທົ່າທຽມກັນ. ເລີ່ມລະ ເລີ່ມແບ່ງຜັກແບ່ງກັນແລ້ວລະ ຈະເປັນຊີ້ນຫຼືບໍ່ ກະດູກບໍ່ ແລ້ວກໍຜູ້ໃດມັກບ່ອນໃດກໍເອົາເລີຍ ເພາະວ່າມັນເທົ່າທຽມກັນລະ ເຂົາຈະແບ່ງໃຫ້ມັນເທົ່າກັນລະທຸກຄົນ. ເອົາໄວ້ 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 ເອົາສອງກ່ອງກໍໄດ້. ອັນນັ້ນເດ້ນີ້ ຜູ້ໃດມັກກ່ອງໃດເອົາກ່ອງນັ້ນເລີຍເນາະ. ອັນນີ້ບໍ່ວ່າກັນ ຜູ້ໃດມັກບ່ອນໃດກໍເອົາເລີຍ ເພາະວ່າມັນແບ່ງສະເໝີກັນນະ. ນີ້ ໂອ້ ໄດ້ຫຼາຍແລ້ວເນາະແມ່. ໄດ້ຫຼາຍ ໄດ້ຫຼາຍລະ. ຈະມີກະດູກແດ່ ມີຊີ້ນເນາະ ປົນກັນ ແບ່ງກັນ. ເບື້ອງນີ້ຈະເປັນຊີ້ນ ເບື້ອງຫັ້ນຈະເປັນກະດູກນະ. ຫຼັງຈາກແບ່ງກັນ ມັນກໍເລີຍຈະປະມານນີ້ທຸກຄົນ ເປັນຄູ່ ເປັນຄູ່ ເອົາຄູ່ມາໃສ່. ແບ່ງແລ້ວກໍກິນເຂົ້າ. ເຂົາເຈົ້າຂ້າໂຕຄວາຍຫັ້ນເນາະ ແບບບ່າວເຕີຍບໍ່ກ້າຖ່າຍໃຫ້ທຸກຄົນເບິ່ງ ເພາະວ່າຢ້ານມັນຕິດເລື່ອງ ເພາະວ່າຄລິບກ່ອນໜ້ານັ້ນ ບ່າວເຕີຍເຄີຍໄປຖ່າຍຢູ່ ແຕ່ວ່າມັນຕິດເລື່ອງເນາະທຸກຄົນ ບ່າວເຕີຍເລີຍບໍ່ກ້າຖ່າຍໃຫ້ເບິ່ງ. ມີແຕ່ບ່າວເຕີຍຖ່າຍພາບບັນຍາກາດໃນການແບ່ງຊີ້ນແບບຄົນແຕ່ກ່ອນເນາະ ເຂົາເຈົ້າຈະບໍ່ໃສ່ຕາຊິງຕາຫຍັງອັນສັງເລີຍ ເຂົາເຈົ້າຈະແບ່ງໄປອັນກະເອົາເລີຍວ່າມັນມີເທົ່າໃດເທົ່າໃດ ແລ້ວກໍຈະແບ່ງໄປ ແລ້ວກໍຫຼັງຈາກແບ່ງຄົບແລ້ວ ກໍຄືເມື່ອກີ້ແລ້ວ ບ່າວເຕີຍໃຫ້ເບິ່ງຫັ້ນລະ ເຂົາເຈົ້າກໍຜູ້ໃດເອົາກ່ອງໃດກໍເອົາເລີຍ. ເອົາທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ບາຍບາຍ.